ອນ ເມືອງປາກກະດິງ ຈະມີການປ່ອຍລະບາຍນ້ຳເຂື່ອນໄຟຟ້ານ້ຳເທີນ 1 ເລີ່ມແຕ່ເວລາ 8 ໂມງຂອງວັນທີ 7 ກໍລະກົດ 2026, ປະລິມານການປ່ອຍນ້ຳ 200 ແມັດກ້ອນຕໍ່ວິນາທີ ຫາ 3,000 ແມັດກ້ອນຕໍ່ວິນາທີ ຈົນໝົດເຂດພາຍຸບາວີ. ວັນທີ 6 ກໍລະກົດ 2026 ຫ້ອງວ່າການເມືອງປາກກະດິງອອກແຈ້ງການເລື່ອງ ແຈ້ງເຕືອນແຜນການປ່ອຍນ້ຳຜ່ານປະຕູລະບາຍນ້ຳລົ້ນ ເພື່ອບໍລິຫານຈັດການນ້ຳຂອງເຂື່ອນໄຟຟ້ານ້ຳເທີນ 1 ໃນໄລຍະພາຍຸໄມຊັກ ແລະ ພາຍຸບາວີພັດຜ່ານ ຈົນກວ່າສະພາບນ້ຳຈະກັບມາເປັນປົກກະຕິວ່າ ເນື່ອງຈາກເຂື່ອນໄຟຟ້ານ້ຳເທີນ 1 ມີແຜນການປ່ອຍນ້ຳຜ່ານປະຕູລະບາຍນ້ຳລົ້ນຂອງເຂື່ອນ ເພື່ອບໍລິຫານຈັດການນ້ຳນອງ, ເຊິ່ງຄາດວ່າຈະເລີ່ມເປີດຕັ້ງແຕ່ວັນທີ 7 ກໍລະກົດ 2026 ເວລາ 8 ໂມງເປັນຕົ້ນໄປ, ໂດຍຈະເລີ່ມຕົ້ນໄປຈາກ 200 ແມັດກ້ອນຕໍ່ວິນາທີ ແລ້ວເພີ່ມຂຶ້ນຊົ່ວໂມງລະ 200 ແມັດກ້ອນຕໍ່ວິນາທີ ພາຍໃນ 8 ຊົ່ວໂມງທຳອິດ. ຄາດວ່າຈະມີການປ່ອຍນ້ຳໃນປະລິມານ 2,000 ຫາ 3,000 ແມັດກ້ອນຕໍ່ວິນາທີ, ເຊິ່ງຈະເຮັດໃຫ້ລະດັບນ້ຳກະດິງໃນເຂດລຸ່ມເຂື່ອນເພີ່ມຂຶ້ນປະມານ 3 ຫາ 4 ແມັດ ທີ່ສະຖານີວັດແທກນ້ຳຄຸ້ມໂພນສີ ບ້ານໂພນຈະເລີນ, ເຊິ່ງການເພີ່ມຂຶ້ນຂອງລະດັບນ້ຳຢູ່ສາຍນ້ຳກະດິງ ແມ່ນມີປັດໄຈເອື້ອໜູນຈາກການຍູ້ກັບຂອງແມ່ນ້ຳຂອງ. ສະນັ້ນ, ຈຶ່ງແຈ້ງໃຫ້ອຳນາດການປົກຄອງບ້ານລຸ່ມເຂື່ອນຮັບຮູ້ ແລະ ແຈ້ງຕໍ່ປະຊາຊົນພາຍໃນບ້ານຂອງຕົນໃຫ້ມີສະຕິ ແລະ ເຝົ້າລະວັງຕໍ່ກັບສະພາບດັ່ງກ່າວ ເພື່ອປ້ອງກັນບໍ່ໃຫ້ມີຜົນເສຍຫາຍຕໍ່ຊີວິດ ແລະ ຊັບສິນຂອງຕົນເອງ. ໝາຍເຫດ: ຖ້າຫາກວ່າບ້ານໃດມີສະພາບນ້ຳຖ້ວມທີ່ກໍ່ໃຫ້ເກີດຄວາມເສຍຫາຍຕໍ່ຊັບສິນຂອງປະຊາຊົນ, ມອບໃຫ້ການຈັດຕັ້ງບ້ານເກັບກຳຂໍ້ມູນຜົນເສຍຫາຍທີ່ເກີດຈາກໄພນ້ຳຖ້ວມໃສ່ໃນຮ່າງຕາຕະລາງ, ພ້ອມທັງຖ່າຍຮູບຕິດຂັດມາພ້ອມ, ແລ້ວລາຍງານສົ່ງໃຫ້ຄະນະໄພພິບັດຂັ້ນເມືອງຮັບຊາບ. ດັ່ງນັ້ນ, ຈຶ່ງໄດ້ແຈ້ງມາຍັງທ່ານເພື່ອຊາບ ແລະ ໃຫ້ຄວາມຮ່ວມມືດ້ວຍ.